안녕하세요. 저는 덕만입니다. 오늘은 보링에 대해서 그 기본 어휘를 같이 공부하고 그 다음에 이제 보링 치는 그 동영상은 보여줄 겁니다. ໂດຍ ສະບາຍດີເນາະ ຂ້າພະເຈົ້າຊື່ທ້າວທອງໃໝ່ເນາະ. ມື້ນີ້ກໍຈະມາສອນກ່ຽວກັບສັບພື້ນຖານກ່ຽວກັບການຫຼິ້ນໂບລິງເນາະ. ໂດຍ ໂອເຄ ໄປເບິ່ງກັນເລີຍເນາະ. ຄຳສັບພື້ນຖານກ່ຽວກັບໂບລິງ ນັ້ນກໍຄື ເດີ່ນໂບລິງ, ເກີບໂບລິງ, ໝາກໂບລິງ, ໂບລິງປິນ, ຄະແນນໂບລິງ, ໂບລິງສະໄຕລ໌ ມີແຕ່ໂບລິງຈົນບໍລິງ. ໂອເຄ. 자, 보링은 칩니다. 자, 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 ໄປໂຍນໂບລິງ ພາສາເກົາຫຼີວ່າ 볼링장. ຝາກກົດໄລ້ ກົດຕິດຕາມ ແລະ ກົດກະດິ່ງໃຫ້ພວກເຮົາ ເພື່ອເປັນກຳລັງໃຈໃຫ້ພວກເຮົາເຮັດຄລິບຕໍ່ໄປເດີ. 볼링볼, 볼링공 ນັ້ນເອງ. ໂອເຄ 볼링 스트라이크, 볼링 스트라이크. Yes. ຕໍ່ໄປ ເກີບໂບລິງ 볼링 신발. ວ້າວ. ທ່າໂຍນໂບລິງ 볼링 자세. ໂອເຄ. ຕາຕະລາງຄະແນນໂບລິງ 볼링 점수. ໂບລິງປິນ 볼링 핀. 자. 안녕하세요. 저는 덕만입니다. 오늘 신나게 보링을 칩시다. 우후!